ໂດຍຫຼັກການແລ້ວລະແມ່ນວ່າ ສິນຄ້າ ແລະ ການບໍລິການທີ່ເຮົາມີການສະໜອງຫັ້ນນະ ຖ້າວ່າເຮົາເອົາມາຊົມໃຊ້ເອງ ຄືຍົກຕົວຢ່າງເບຍລາວເນາະ ເບຍລາວນີ້ເພິ່ນອາດຈະເອົາເບຍທີ່ວ່າເພິ່ນຂາຍນະ ເພິ່ນເອົາມາກິນລ້ຽງຊຸມແຊວກັນຢູ່ພາຍໃນບໍລິສັດເພິ່ນເອງ ຫຼືວ່າເພິ່ນອາດຈະເອົາໄປແຈກໄປແຖມໃຫ້ແກ່ ບໍ່ແມ່ນແຈກແຖມ ເພິ່ນອາດຈະໄປຕ້ອນເນາະ ໄປອວຍພອນບັນດາຂະແໜງການຕ່າງໆ ທີ່ວ່າເພິ່ນເຄີຍຮ່ວມງານນຳຫັ້ນນະເນາະ ລະແມ່ນວ່າໃຫ້ເອົາຕາມລາຄາທ້ອງຕະຫຼາດເດີ ຂຽນອອກຫັ້ນນະ ບໍ່ແມ່ນຊິເອົາລາຄາຕົ້ນທຶນໃດ ອັນນີ້ນະເນາະ. ແລ້ວບັດນີ້ໂຕສຸດທ້າຍນີ້ແມ່ນໂຕຕິດພັນກັບລາຍຮັບທີ່ບໍ່ໄດ້ເກີດ ລາຍຮັບທີ່ເກີດຂຶ້ນຢູ່ຕ່າງປະເທດ ແຕ່ບໍ່ເປັນພື້ນຖານຄິດໄລ່ອາກອນມູນຄ່າເພີ່ມເນາະ ຖືວ່າເວົ້າແຈ້ງໆ ບໍ່ຖືກແວັດລາວຫັ້ນແຫຼະໄປ. ອັນນີ້ມື້ເຊົ້ານີ້ອາຈານກໍໄດ້ອະທິບາຍແລ້ວເນາະ ການເອົາເຮືອສຳລານໃຫ້ຈັງຫວັດໜອງຄາຍເນາະ ເພື່ອວ່າເປັນແຂກໃນງານຊ່ວງເຮືອປະຈຳປີນີ້ ອັນນີ້ເຮົາກໍບໍ່ຖືວ່າເປັນຖືກອາກອນມູນຄ່າເພີ່ມຢູ່ລາວເນາະ. ຜູ້ມອບ ອພຂ ໄດ້ອອກແບບຕຶກ 50 ຊັ້ນເນາະ ໃຫ້ແກ່ບໍລິສັດ A ສ້າງຕັ້ງຢູ່ຕ່າງປະເທດ ແລະ ແບບດັ່ງກ່າວໄດ້ຖືກນຳໄປສ້າງຕັ້ງຢູ່ປະເທດອັງກິດເນາະ ອາດຈະແມ່ນປະເທດຢູ່ບໍລິສັດ A ຕັ້ງຢູ່ຫັ້ນແຫຼະ. ໂຕຕໍ່ມານີ້ແມ່ນຜູ້ມອບອາກອນມູນຄ່າເພີ່ມ ຂ ເນາະ ໄດ້ເອົາລົດພາຫະນະຮັບໃຊ້ການກໍ່ສ້າງຂົວທາງເຊັ່ນລົດໂລ້ ລົດເຄນ ໃຫ້ແກ່ແຂວງການທາງຈັງຫວັດໜອງຄາຍເຊົ່າ ເພື່ອຮັບໃຊ້ເຂົ້າໃນການປັບປຸງເສັ້ນທາງຢູ່ປະເທດໄທເນາະ ຢູ່ປະເທດໄທ ເອົາຕີມັນເຕັມຊະ ລະແມ່ນວ່າພວກນີ້ນີ້ບໍ່ນອນຢູ່ໃນລາຍການພື້ນຖານຄິດໄລ່ອາກອນມູນຄ່າເພີ່ມຂອງລາວເນາະ ຢາກວ່າຈັ່ງຊີ້ນຳ. ເອົາ ບົດທີໂຕນີ້ກໍຈົບແລ້ວເດ້ນີ້ ບາດນີ້ເປັນຈັ່ງໃດ? ໃຜມີຫຍັງຖາມ ຢາກຖາມຫຍັງຕື່ມບໍ່? ໂດຍ ສະບາຍດີອາຈານ ໄດ້ຍິນບໍ່? ໄດ້ຍິນ ໄດ້ຍິນ. ໂດຍ ຢາກຂໍຖາມເລື່ອງການອອກໃບບິນອາກອນມູນຄ່າເພີ່ມນະ ທີ່ວ່າ ສົມມຸດວ່າເຮົາເຮັດໂຄງການໜຶ່ງແລ້ວ ເຮົາຈ່າຍ ບໍ່ໄດ້ຍິນ ບໍ່ໄດ້ຍິນ ຟ້າວໆ ບໍ່ໄດ້ຍິນ ບໍ່ໄດ້ຍິນ ມີຄົນຟົດເມື່ອກີ້ນີ້ ເອົາໃໝ່. ໂດຍ ຢາກຮູ້ວ່າຕອນເຮົາອອກໃບບິນອາກອນມູນຄ່າເພີ່ມຫັ້ນນະ ເລື່ອງການຈ່າຍກ່ຽວກັບໂຄງການທີ່ເຮົາກໍ່ສ້າງຕຶກອາຄານ ແລ້ວເຮົາຈ່າຍເປັນງວດນະ ບາດນີ້ມັນຈະມີເງິນຄ້ຳປະກັນ 5% ຄັ້ງສຸດທ້າຍນະ ເຮົາອອກຕອນນັ້ນເລີຍໄດ້ບໍ່? ບໍ່ໄດ້ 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 ຖືວ່າໃຫ້ເຂົ້າໃຈວ່າຈັ່ງຊີ້ ເຮົາຈະໄດ້ຮັບເງິນເທົ່າໃດ ເຮົາຈ່າຍ ເຮົາອອກບິນເທົ່ານັ້ນ. ຄືສົມມຸດວ່າສັນຍາບອກວ່າງວດໜຶ່ງເຮົາໄດ້ຮັບເງິນ 20% ເນາະ ເຮົາກໍອອກເງິນໃຫ້ເຂົາເຈົ້າບິນ ເຮົາອອກບິນໃຫ້ເຂົາເຈົ້າ 20 ແລ້ວງວດຕໍ່ມາໄດ້ອີກ 40 ເຮົາອອກບິນໃຫ້ເຂົາເຈົ້າ 40 ແລ້ວບັດນີ້ໃນງວດສຸດທ້າຍເປັນ 60 ແລ້ວເນາະ ຍັງເຫຼືອ 40 ເຫຼືອ 40 ນີ້ຢູ່ໃນສັນຍາບອກວ່າ ອັນນ່າ ເຈົ້າສາມາດຫັກເງິນຄ້ຳປະກັນຂ້ອຍໄດ້ 10% ເນາະ ສະແດງວ່າເຫຼືອ 40 ນີ້ ນ້ອງສາມາດອອກບິນເກັບເງິນອາກອນມູນຄ່າເພີ່ມແກ່ເຈົ້າໄດ້ແຕ່ 30 ພໍດີເປັນ 90 ບັດນີ້ອີກ 10 ໜຶ່ງນັ້ນອອກບິນບໍ່ໄດ້ເທື່ອ ເພາະຫຍັງ ບໍ່ໄດ້ຮັບເງິນເທື່ອເດ້. ບັດພາຍຫຼັງທີ່ວ່າພົ້ນໄລຍະຄ້ຳປະກັນແລ້ວປຶບ ແລ້ວເຂົາເຈົ້າຈ່າຍຕື່ມອີກ 10% ໂຕນີ້ ແລ້ວຄ່ອຍມາຈົດເປັນລາຍຮັບໃໝ່. ອັນນີ້ນີ້ຮູ້ສຶກວ່າກຳນົດຢູ່ໃນ ອັນນ່າ ແຈ້ງການຂອງກະຊວງການເງິນສະຫະລັດເລກທີ 1360 ບໍ ຕອນທີ່ມັນປ່ຽນອັດຕາ 10 ມາເປັນ 7 ຫັ້ນນະ. ຖືວ່າໄລຍະທີ່ວ່າຄ້ຳປະກັນນັ້ນຖືກອັດຕາ 10 ເນາະ ແຕ່ວ່າໄລຍະຂ້າມຜ່ານມາເປັນ 7 ນີ້ ເຮົາກໍບໍ່ຮັບຮູ້ໃດ ເພາະຢູ່ໃນສັນຍາເບື້ອງຕົ້ນກຳນົດເປັນ 10 ເດ້. ໂດຍ ເຂົ້າໃຈ. ຄັນຄຳຕອບໂຕໃດທີ່ວ່າບໍ່ເປັນຄຳຕອບ ຄຳຖາມໂຕໃດທີ່ອາຈານມີຄຳເຫັນໄປ ຄັນຖາມວ່າບໍ່ເປັນຄຳຕອບຫັ້ນນະ ລະແມ່ນພວກນ້ອງສາມາດອັນນັ້ນໄດ້ເດີ ສາມາດໂທມາຫຼັງໄມມາຄອນເຟີມອີກບາດໜຶ່ງ ເພາະວ່າບາງເທື່ອພວກນ້ອງເວົ້າມາ ບາງຄົນກໍສຽງແຈ້ງໆໃດ ບາງຄົນກໍສຽງຂາດໆຫາຍໆ ບາງຄົນກໍສຽງທຸ່ມໆ ຫັ້ນນະ. ຄັນຖ້າວ່າມັນອາຈານຕອບບໍ່ຊັດເຈນຈຸດນີ້ ກໍມີແຕ່ວ່າໃຫ້ຫຼັງໄມອີກບາດໜຶ່ງ ແລ້ວເວລາອາຈານໄດ້ຄຳຕອບທີ່ຊັດເຈນ ອາຈານຈະແຈ້ງໄປຫາໜ້າໄມອີກບາດໜຶ່ງ. ອັນນີ້ນະ ແລ້ວບາດນີ້ ເອົາ ຂໍຖາມແດ່ອາຈານ ຄັນກໍລະນີທີ່ສົມມຸດວ່າ ເຮົາ ຄືອາຈານຍົກຕົວຢ່າງຂອງເບຍລາວເນາະ ຄັນເຮົາເອົາແບບສິນຄ້າເຮົາໄປໃຊ້ ແລ້ວເວລານັ້ນເຮົາຕ້ອງອອກບິນອາກອນບໍ່ເຈົ້າ? ແມ່ນ ຂາຍແກ່ຕົນເອງ. ໂດຍ ຂາຍຕົນເອງກໍອອກຊື່ ຜູ້ຊື້ກໍເປັນຕົວເອງ ຜູ້ຂາຍກໍເປັນຕົວເອງ. ຕົວເອງແຫຼະ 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 ສົມໃຊ້ເອງເດ້. ໂດຍ ບໍ່ຜິດຫຍັງແມ່ນບໍ່ອາຈານ? ບໍ່ ບໍ່ຜິດ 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 ບໍ່ຜິດ. ເຈົ້າ ບໍລິສັດ ໂຕໂຍຕ້າລາວ ບໍລິສັດໂຕໂຍຕ້າລາວນຳລົດເຂົ້າມາເພື່ອຂາຍ ບາດນີ້ເວລາຂາຍປຶບລະ ຝ່າຍຂາຍ ຝ່າຍອັນນ່າ ຈັດຊື້ ຫຼືວ່າຝ່າຍບໍລິຫານອາດຈະບອກວ່າ ໂອ້ ອ້າຍ ດຽວນີ້ລົດເຮົາບໍ່ພໍກັນຂີ່ເດ້ ດຽວນີ້ນະ ຢາກຂໍລົດຕື່ມອີກຄັນໜຶ່ງໄດ້ບໍ່ ຊີ້ ໂຕໂຍຕ້າກໍຂາຍໂຕໂຍຕ້າໂລດແຫຼະ ບາດນີ້ນະ ຂ້ອຍຊື້ມາຂາຍ ຂ້ອຍກໍຂາຍແກ່ຕົວເອງ ບາດນີ້ຂາຍແກ່ຕົວເອງປຶບ ມີບິນຖືກຕ້ອງປຶບ ກໍຈົດເປັນຊັບສົມບັດ ຫັກຄ່າລຸຍຫ້ຽນ ບາດນີ້ ອປພ ສ່ວນເຂົ້າທີ່ວ່າໄດ້ຄິດໄລ່ເກັບມານີ້ກະເປັນເບື້ອງສ່ວນອອກເນາະ ແລ້ວກະເວລາເຮົາຊື້ລົດເຂົ້າມາກໍເປັນເບື້ອງສ່ວນເຂົ້າ ກໍຫັກລົບກັນປົກກະຕິແຫຼະ ກໍບໍ່ຜິດ ແຕ່ວ່າເບຍລາວ ເບຍລາວຂາຍແກ່ເບຍລາວນີ້ ເຂົາເຈົ້າອາດຈະໃສ່ວ່າ ອາດຈະວົງເລັບວ່າພະແນກບໍລິຫານເປັນຜູ້ຊື້ຊີ້ນະ ເຂົາເຈົ້າຈະຮູ້ເດ້ວ່າອັນນີ້ນີ້ເອົາໄປ ອາດຈະເອົາເຂົ້າໄປໃນກິດຈະກຳສະເຫຼີມສະຫຼອງວັນປີໃໝ່ບໍ ຫຼືວ່າເອົາໄປຕ້ອນລູກຄ້າບໍ ປະມານນີ້ນະ. ເປັນຈັ່ງໃດ? ແລ້ວມີຄຳຖາມໂຕໜຶ່ງເນາະ ທາງບ້ານຖາມມານີ້ນະ ອາຈານຈະບອກຊື່ເດີ ກໍລະນີໃບຫວຍເນາະ ຖືກລາງວັນ ທີ່ບໍ່ໄດ້ແຈ້ງເສຍອາກອນລາຍໄດ້ເນາະ ຈາກການຖືກລາງວັນໃນກໍລະນີດັ່ງກ່າວນີ້ ຈະໃຫ້ເກັບອາກອນມູນຄ່າເພີ່ມສ່ວນເຂົ້າບໍ່? ໃຫ້ເຂົ້າໃຈຈັ່ງຊີ້ເນາະ ໜ້າທີ່ຂອງບໍລິສັດຫວຍນະ ມັນຈະມີຢູ່ສອງໜ້າທີ່ ກໍຄືໜ້າທີ່ອັນທີໜຶ່ງແມ່ນຄິດໄລ່ຈ່າຍອາກອນມູນຄ່າເພີ່ມກັບອາກອນຊົມໃຊ້ເນາະ ຈາກການຂາຍໃບຫວຍຫັ້ນ ໜ້າທີ່ອັນທີໜຶ່ງຂອງມັນໂຕນີ້. ໜ້າທີ່ອັນທີສອງຂອງມັນແມ່ນຫຍັງ? ລະແມ່ນວ່າ ອັນນ່າ ມີໜ້າທີ່ຄິດໄລ່ຫັກອາກອນລາຍໄດ້ຈາກການຖືກຫວຍເນາະ ຈາກຂອງຜູ້ ອັນນ່າ ຜູ້ຊົມໃຊ້ ຜູ້ຊື້ຫວຍແຫຼະ ຕ່າງໆ ແມ່ນແຫຼະ. ເພາະສະນັ້ນ ຢູ່ໃນສອງກໍລະນີນີ້ ມັນຄົນລະບົດບາດກັນ ມັນຄົນລະບົດບາດກັນ. ໂຕທີ່ວ່າກົດໝາຍມອບໜ້າທີ່ໃຫ້ເຈົ້າວ່າ ເຈົ້າມີໜ້າທີ່ຄິດໄລ່ເກັບອາກອນ ອັນນ່າ ອາກອນ ອັນນ່າ ລາຍໄດ້ຈາກຜູ້ຖືກຫວຍນະ ຄັນເຈົ້າບໍ່ຄິດໄລ່ເກັບ ມັນກໍມີມາດຕະການຂອງມັນສະເພາະເນາະ. ກໍຄືວ່າຂ້ອຍຈະຕ້ອງໃຫ້ເຈົ້າຮັບຜິດຊອບ ອັນນ່າ ຈ່າຍແທນ ອັນນ່າ ໃນຈຳນວນເງິນອາກອນລາຍໄດ້ທີ່ວ່າຄົນຖືກຫວຍ ອັນນ່າ ຕ້ອງຈ່າຍ ຕ້ອງຖືກຄິດໄລ່ຫັກໄວ້ຫັ້ນ ແຕ່ເຈົ້າບໍ່ຫັກໄວ້. ອັນທີສອງມາ ຂ້ອຍອາດຈະປັບໃໝເຈົ້າ 50% ຫັ້ນ ຖ້າວ່າມັນເປັນ ອັນນ່າ ຫຼາຍເທື່ອແລ້ວນະ ຄັນເທື່ອທຳອິດອາດຈະຮູ້ເທົ່າບໍ່ເຖິງການ ອາດຈະຍົກເວັ້ນໃຫ້ກໍໄດ້ ຕົວ ອັນນ່າ ອາກອນນັ້ນ ຄ່າປັບໃໝຫັ້ນເນາະ. ບັດນີ້ສຳລັບອາກອນມູນຄ່າເພີ່ມເບື້ອງສ່ວນເຂົ້ານີ້ ມັນບໍ່ກ່ຽວກັນໃດ ບໍ່ກ່ຽວກັນ ເພາະວ່າອາກອນມູນຄ່າເພີ່ມເບື້ອງສ່ວນເຂົ້ານີ້ ມັນຈະມີຈາກໄຟຟ້າ ນ້ຳປະປາ ໂທລະສັບ ທີ່ພາໃຫ້ກິດຈະການຫວຍນີ້ສາມາດຂັບເຄື່ອນຫວຍໄດ້ເນາະ. ສ່ວນວ່າການຖືກເລກຖືກລາງວັນຂອງເຂົາເຈົ້ານີ້ ອັນນີ້ຖືວ່າເປັນລາຍຈ່າຍ ມັນຈະໄປຫັກລົບອາກອນກຳໄລພຸ້ນ. ຖືວ່າລາຍຈ່າຍລົງເປັນລາຍຈ່າຍ ແລ້ວກໍໄປຫັກລົບອາກອນກຳໄລພຸ້ນ. ມັນຈະບໍ່ກ່ຽວກັນ ອັນນີ້ນະ. ອັນນີ້ນີ້ມີແຕ່ວ່າໃຫ້ທາງສີໄວຫຼັງໄມກັບອາຈານຕື່ມບາດໜຶ່ງເດີ ຄັນຖ້າວ່າບໍ່ຊັດເຈນຫັ້ນນະ. ເພາະວ່າຄຳວ່າອາກອນມູນຄ່າເພີ່ມໃນທີ່ນີ້ແມ່ນຜູ້ຊົມໃຊ້ເປັນຜູ້ຈ່າຍ ໂດຍທີ່ຫວຍລາວນີ້ເປັນຜູ້ເກັບມາແລ້ວໄປແຈ້ງຈ່າຍ. ສ່ວນວ່າອີກບົດບາດໂຕໜຶ່ງ ຫວຍລາວມີໜ້າທີ່ຄິດໄລ່ເກັບອາກອນນັ້ນນະ ລາຍໄດ້ຈາກການຖືກຫວຍຫັ້ນນະ. ອັນນີ້ຄັນເຈົ້າບໍ່ເກັບລາຍຈ່າຍ ອາກອນໂຕນີ້ມັນຝັງຢູ່ໃນກັບລາຍຈ່າຍເນາະ. ການຖືກຫວຍນີ້ຖືວ່າເປັນລາຍຈ່າຍ ແລະລາຍຈ່າຍໂຕນີ້ນີ້ ຜູ້ຖືກຫວຍແທ້ຈະໄດ້ 95 ອັນນັ້ນ ເປີເຊັນ ສ່ວນອີກ 5% ນັ້ນນະ ຜູ້ເບີກຈ່າຍຫວຍເຈົ້າມີໜ້າທີ່ຄິດໄລ່ຫັກໄວ້ ມັນຈະບໍ່ກ່ຽວກັບອາກອນມູນຄ່າເພີ່ມສ່ວນເຂົ້າໂຕນີ້ນະເດີ. ເອົາ ຜູ້ອື່ນເປັນຈັ່ງໃດ? ຜູ້ອື່ນມີຫຍັງຕື່ມບໍ່? ໂດຍ ອາຈານ ຂໍຖາມອີກເດ້ ໂຕອັນເຮົາຊື້ ອັນເຮົາໄປເຕີມນ້ຳມັນແລ້ວມັນມີອາກອນມູນຄ່າເພີ່ມຫັ້ນນະ ໂຕນີ້ເຮົາມາຫັກສ່ວນເຂົ້າໄດ້ບໍ່? ອາກອນມູນຄ່າເພີ່ມເບື້ອງສ່ວນເຂົ້າທີ່ເກີດຈາກນ້ຳມັນນັ້ນນະ ມັນກໍຄືກັບອາກອນມູນຄ່າເພີ່ມສ່ວນເຂົ້າທົ່ວໄປຫັ້ນແຫຼະ. ເຮົາຕ້ອງມາເບິ່ງກ່ອນວ່າ ໂຕນີ້ມັນຕິດພັນໂດຍກົງກັບການດຳເນີນທຸລະກິດບໍ່ ຫຼືບໍ່. ເພາະສະນັ້ນ ນະຈຸດນີ້ນະ ອາຈານຢາກອະທິບາຍສູ່ພວກນ້ອງຟັງນີ້ ບໍ່ຕ້ອງຈື່ ບໍ່ຕ້ອງຈື່ ອັນນ່າ ບໍ່ຕ້ອງຈື່ເປັນສະເພາະລາຍການສິນຄ້າ ໃຫ້ຈື່ໂລດວ່າ ຫ້າອັນໃດເຮົາເອົາມາໃຊ້ການດຳເນີນທຸລະກິດແຫຼະ ມັນໄດ້ໝົດ. ຖ້າວ່າມາໃຊ້ການດຳເນີນທຸລະກິດແລ້ວໃນທີ່ນີ້ນະ ລະແມ່ນວ່າບໍ່ຕິດພັນກັບບຸກຄົນເນາະ ບຸກຄົນ ສົມມຸດວ່າເຮົາອາດຈະຊື້ນ້ຳມັນມາ ສົມມຸດວ່າ 1000 ລິດເນາະ 1000 ລິດ ສົມມຸດ ໃນ 1000 ລິດເຮົາໄດ້ໄປເກັບເງິນອາກອນມູນຄ່າເພີ່ມຖືກຕ້ອງມາໝົດ 1000 ລິດນີ້ນະ ໃນ 1000 ລິດນີ້ນະ ເຮົາລະ ສົມມຸດວ່າເຮົາເຮັດກ່ຽວກັບອັນນ່າ ສົມມຸດ ອາຈານສົມມຸດເດີ ສົມມຸດກໍ່ສ້າງຂົວທາງຊະເນາະ ເຮົາລະເອົານ້ຳມັນອັນນ່າ 70% ນັ້ນເຂົ້າໄປໃນອັນນ່າວຽກງານ ໃສ່ລົດຈົກ ລົດດຸດ ລົດໂລຕ່າງໆ ເພື່ອວ່າເກດດິນ ເພື່ອວ່າເຮັດທາງຫັ້ນແຫຼະໄປເນາະ ອັນໃນຜູ້ສ່ວນໂຕນີ້ຫັກໄດ້ເນາະ ແລ້ວບັດນີ້ອີກ 30% ເຮົາບອກວ່າ ອັນນີ້ເປັນລາຍໄດ້ ເປັນຜົນປະໂຫຍດທາງດ້ານວັດຖຸເດີ ເປັນລາຍໄດ້ຂອງຜູ້ທີ່ວ່າລູກຈ້າງເນາະ ເຮົາອາດຈະເອົາໃຫ້ອັນນ່າ ຜູ້ອຳນວຍການແດ່ ຜູ້ຈັດການແດ່ ອັນນ່າ ພະນັກງານຫົວໜ້າພະແນກແດ່ ຮອງພະແນກແດ່ ພະນັກງານວິຊາການທົ່ວໄປແດ່ ພະນັກງານຂັບລົດໂຊຟອກໂຊເຟີ ອັນນ່າ ຂັບລົດດຸດລົດຫຍັງແດ່ນີ້ ອັນໃນສ່ວນ 30% ໂຕນີ້ນີ້ຫັກບໍ່ໄດ້ ຫັກບໍ່ໄດ້ບໍ່ແລ້ວ ແລ້ວເຮົາຍັງອັນນ່າ ຕ້ອງເອົາອາກອນມູນຄ່າເພີ່ມໂຕທີ່ຫັກບໍ່ໄດ້ນີ້ ບວກເຂົ້າເປັນລາຍໄດ້ຂອງຜູ້ທີ່ມີລາຍໄດ້ຫັ້ນນະ ເພື່ອເສຍອາກອນລາຍໄດ້. ຖືວ່າເອົາອາກອນມູນຄ່າເພີ່ມທີ່ວ່າເຮົາໄດ້ຈ່າຍໄປນະ ກັບມາຄືນມາເປັນລາຍໄດ້ຂອງຜູ້ທີ່ວ່າເຮົາເອົານ້ຳມັນໃຫ້ເຂົາເຈົ້າຫັ້ນນະເນາະ ແລ້ວອາກອນລາຍໄດ້ໂຕ ແລ້ວ ອປພ ໂຕນີ້ເນີ່ຍ ຕິດພັນກັບນ້ຳມັນທີ່ວ່າເຮົາໃຫ້ເຂົາເຈົ້າໂຕນີ້ນະ ຫັກບໍ່ໄດ້ບໍ່ແລ້ວ ຕ້ອງບວກຖືເປັນລາຍໄດ້ຂອງບຸກຄົນ ພະນັກງານເຮົາຫັ້ນ ແລ້ວກໍຕ້ອງຄິດໄລ່ອາກອນລາຍໄດ້ຈາກເງິນເດືອນຈາກເຂົາເຈົ້າ. ຮູ້ສຶກວ່າໂຕນີ້ອາຈານໄດ້ອະທິບາຍແລ້ວນະ ແຕ່ໂດນລະ ຕອນທີ່ວ່າເຮົາອັນນ່າ ເຮົາເຂົ້າພາກອາກອນລາຍໄດ້ບໍ່ນະ. ເອົ້າ ເປັນຈັ່ງໃດ? ເປັນຈັ່ງໃດ? ເຮົາຍັງເຫຼືອຢູ່ປະມານ 17 ນາທີນີ້ ມັນກະເທີນເນາະ ບົດທີ 9 ນີ້ ມື້ອື່ນເຮົາໄປສ່ອງໜ້າຊະ ເພາະບົດນີ້ມັນຄ່ອນຂ້າງສຳຄັນເນາະ ສຳຄັນ ແລ້ວກະມັນຕິດພັນທາງກົງ ໃນເວລາພວກນ້ອງອັນເຄື່ອນໄຫວທຸລະກິດຕ່າງໆຫັ້ນ ອັນນີ້ອາຈານຢາກໄປເຊິ່ງໜ້າຊະ ໂຕນີ້ນະ. ເພາະຊັ້ນເວລາທີ່ຍັງເຫຼືອປະມານ 15 ນາທີນີ້ ມີແຕ່ວ່າພວກນ້ອງຄັບຄາໃຈໂຕໃດຍັງບໍ່ຈະແຈ້ງ ກໍມີແຕ່ຍົກບັນຫາມາຖາມກັນຕື່ມຊະເນາະ. ເຫັນດີເດີອາຈານ. ເອົາ ວ່າຈັ່ງໃດ? ເຫັນດີ. ຖາມມາເລີຍ ຄັນວ່າເຫັນດີນະ. ຄັນບໍ່ມີຄຳຖາມກໍມີແຕ່ເລີກໄດ໋. ຖາມ ເອົາ ເຊີນ. ອາຈານ ຂໍຖາມແດ່ລະ ກໍລະນີທີ່ວ່າບໍລິສັດເນາະ ເປັນບໍລິສັດ ແລ້ວມີພະນັກງານຈຳນວນໜຶ່ງ ແລ້ວເຮົາໃຫ້ປະກັນໄພ ໂດຍທີ່ເປັນປະກັນໄພແບບຈ້າງນອກ ບໍ່ແມ່ນອັນປະກັນໄພຂອງ ແມ່ນຫຍັງ? ເຂົ້າໃຈແລ້ວ ເຂົ້າໃຈແລ້ວ ເຮົາສາມາດເອົາລົງໄດ້ເນາະ. ອັນນ່າ ການປະກັນໄພນີ້ມັນຈະມີຢູ່ສອງປະກັນໄພເນາະ. ປະກັນໄພທີໜຶ່ງແມ່ນປະກັນໄພທົ່ວໄປ ມັນຖືກເສຍອາກອນມູນຄ່າເພີ່ມ. ອີກປະກັນໄພໂຕໜຶ່ງແມ່ນເອີ້ນວ່າ ອັນນ່າ ປະກັນໄພຍົກເວັ້ນ ອັນນ່າ ຍົກເວັ້ນອາກອນມູນຄ່າເພີ່ມເນາະ. ຖ້າປະກັນຊີວິດບໍ ປະກັນສຸຂະພາບບໍ ອັນນີ້ນະ ມັນຍົກເວັ້ນ. ເພາະຊັ້ນສອງອັນນີ້ນີ້ ເຮົາຖືເປັນຜົນປະໂຫຍດທາງດ້ານວັດຖຸຂອງລູກຈ້າງເນາະ. ແລ້ວຄ່າປະກັນໄພໂຕນີ້ນີ້ ເຮົາອາດຈະເອົາສະເລ່ຍເປັນເດືອນໄດ້ເນາະ. ສົມມຸດວ່າປະກັນໄພໃຫ້ແກ່ທ້າວ ກ ສົມມຸດວ່າເດືອນ 1 ຫາເດືອນ 12 ມູນຄ່າ 12 ລ້ານເນາະ. ສົມມຸດວ່າ 12 ລ້ານໂຕນີ້ນີ້ນະ ເຮົານະ ເຮົາອາດຈະເອົາແຕ່ລະເດືອນຫັ້ນນະເນາະ ອາດຈະສະເລ່ຍແຕ່ລະເດືອນຫັ້ນ ເອົາເຂົ້າມາບວກເປັນລາຍໄດ້ຈາກເງິນເດືອນ. ສົມມຸດວ່າທ້າວ ກ ນີ້ ອັນນ່າ ເປັນລູກຈ້າງຢູ່ບໍລິສັດ ຂ ຊະເນາະ ໄດ້ເງິນເດືອນເດືອນໜຶ່ງ ສົມມຸດວ່າ 20 ລ້ານ ແລ້ວໃນ 20 ລ້ານນີ້ ນາຍຈ້າງ ຫຼືວ່າບໍລິສັດນີ້ນະ ອັນນ່າ ໄດ້ເຮັດປະກັນຊີວິດໃຫ້ເນາະ ໃນມູນຄ່າ 12 ລ້ານຕໍ່ປີ ເຮົາອາດຈະເອົາ 12 ລ້ານຕໍ່ປີມາຫານໃຫ້ 12 ເດືອນເນາະ ອອກສະເລ່ຍ 1 ເດືອນ 1 ເດືອນເທົ່າໃດ ເຮົາກໍມາບວກກັບລາຍໄດ້ຂອງຜູ້ກ່ຽວຫັ້ນ ເພື່ອຄິດໄລ່ອາກອນລາຍໄດ້ຈາກເງິນເດືອນ. ກໍຊິປະມານນີ້. ອາຈານ ຖ້າວ່າເຂົ້າປະກັນໄພໂຕນີ້ແລ້ວບໍ່ເຂົ້າສະຫວັດດີການກໍໄດ້ຕິ? ບໍ່ ມັນຄົນລະເລື່ອງກັນ ຄົນລະເລື່ອງກັນໃດ໋. ອັນທີໜຶ່ງເຮົາເອີ້ນວ່າປະກັນໄພແບບບັງຄັບເນາະ ປະກັນໄພແບບບັງຄັບແມ່ນໂຕເງິນສົມທົບຫັ້ນ ອັນທີ່ວ່າບ່ວງນາຍຈ້າງ 6% ແລະ ບ່ວງຂອງລູກຈ້າງ 5.5 ບໍ ອາຈານຈື່ບໍ່ຜິດບໍ ໂຕນີ້ນະ. ອັນນີ້ແມ່ນປະກັນໄພແບບບັງຄັບ ອັນນີ້ນະບໍ່ກ່ຽວ. ແລະອີກປະກັນໄພໜຶ່ງ ອັນນີ້ເຂົາເອີ້ນວ່າປະກັນໄພແບບສະເໜ່ຫາ ແບບ ໂອ້ ເຈົ້າເຮັດວຽກດີເນາະ ຂ້ອຍອາດຈະປະກັນໄພໃຫ້ເຈົ້າ ບໍ່ແມ່ນໝົດທຸກຄົນ ບາງເທື່ອກໍອາດຈະໝົດທຸກຄົນ ບາງເທື່ອກໍອາດຈະບໍ່ໝົດທຸກຄົນ ຄວາມໝາຍນະ. ເພິ່ນອາດຈະວາງກົດເກນ ບໍ່ ວາງເງື່ອນໄຂວ່າ ເອົ້າ ແມ່ນໃຜສາມາດສ້າງລາຍຮັບເດືອນນີ້ໄດ້ທະລຸເປົ້ານີ້ນະເນາະ ຫຼືວ່າປີນີ້ທະລຸເປົ້ານີ້ ປີໜ້ານີ້ຂ້ອຍຈະຊື້ປະກັນໄພໃຫ້ພວກເຈົ້າ. ມັນເອີ້ນວ່າເປັນການສ້າງແຮງຈູງໃຈເດ້ ອັນນີ້ເອີ້ນວ່າສະເໜ່ຫາ ບໍ່ແມ່ນບັງຄັບ ອັນນີ້ນະ. ເພາະສະນັ້ນ ໂຕທີ່ນ້ອງຖາມເມື່ອກີ້ນີ້ນະ ບາງເທື່ອນາຍຈ້າງຊິປະກັນກໍໄດ້ ບໍ່ປະກັນກໍໄດ້ ອັນນີ້ ເພາະວ່າອັນນີ້ບໍ່ໄດ້ນອນຢູ່ໃນຝ່າຍບັງຄັບເດ້ ອັນຝ່າຍບັງຄັບ ອັນໂຕ 6% ພຸ້ນ ໂຕຝ່າຍບັງຄັບນະ. ໂດຍອາຈານ ແລ້ວຖ້າເຮົາເປັນຜູ້ບໍລິຫານເນາະ ເປັນເຈົ້າຂອງກິດຈະການ ແລ້ວກໍແມ່ນຂາຍຫຸ້ນ ແລ້ວກໍເປັນຜູ້ຊື້ປະກັນໃຫ້ຕົວເອງຊີ້ນະ ສາມາດເອົາລົງເປັນລາຍຈ່າຍຂອງບໍລິສັດໄດ້ບໍ່ ຫຼືວ່າໄດ້ເປັນຜົນປະໂຫຍດຢູ່ໃນເງິນເດືອນຫັ້ນ? ຜົນປະໂຫຍດເງິນເດືອນ. ເລື່ອງລົງລາຍຈ່າຍໄດ້ບໍ່? ໄດ້ ເລື່ອງໄດ້ນະ ແຕ່ວ່າຕ້ອງບວກເຂົ້າເປັນຜົນປະໂຫຍດທາງດ້ານວັດຖຸຂອງຜູ້ທີ່ວ່າໄດ້ຮັບຜົນປະໂຫຍດຫັ້ນ. ໂດຍ ຂອບໃຈ. ແຕ່ວ່າຜູ້ນັ້ນຕ້ອງມີລິດກິນເງິນເດືອນຂອງບໍລິສັດໃດ. ສົມມຸດວ່າດຽວນີ້ ເອົາ ສົມມຸດວ່າພະນັກງານຂອງນ້ອງມີຢູ່ປະມານ 105 ຄົນຊະເນາະ ເອົາ 105 ຄົນ ໃນ 105 ຄົນນີ້ ພະນັກງານກຳມະກອນແທ້ໆ ຜູ້ເຮັດວຽກແທ້ໆນີ້ 100 ຄົນ ອີກຫ້າຄົນນີ້ແມ່ນຂາຫຸ້ນ ຜູ້ຖືຫຸ້ນ ສົມມຸດ ພວກນີ້ນີ້ບໍ່ໄດ້ໃດ ພວກນີ້ໃດ ພວກນີ້ເຖິງຊິຈ່າຍກໍບໍ່ໄດ້ໃດ ເຂົາເຈົ້າເອົາອອກໂລດອັນນີ້ນະ ເພາະພວກນີ້ບໍ່ມີສ່ວນກ່ຽວຂ້ອງ ພວກນີ້ບໍ່ມີສ່ວນກ່ຽວຂ້ອງກັບບໍລິສັດ ເຂົາເຈົ້າຈະບໍ່ໃຫ້ອັນນີ້ນະ ເຂົາເຈົ້າໃຫ້ສະເພາະແຕ່ພະນັກງານໃດ ພະນັກງານກິນເງິນເດືອນນີ້ໃດ ບໍ່ແມ່ນວ່າ ໂອ້ ຂາຫຸ້ນເປັນ 10 ກະເອົາມາລົງລາຍຈ່າຍຂອງໃນນາມບໍລິສັດ ບໍ່ໄດ້ນີ້ນະ ບໍ່ກ່ຽວກັນ ນອກຈາກວ່າໃນຂາຫຸ້ນ 10 ຄົນເນາະ ລະສາມຄົນລະຖືກແຕ່ງຕັ້ງໃຫ້ມາເປັນຜູ້ອຳນວຍການນີ້ນະ ສາມຄົນທີ່ຖືກແຕ່ງຕັ້ງມາເປັນຜູ້ອຳນວຍການນີ້ໄດ້ ໄດ້ຄືກັບພະນັກງານທົ່ວໄປ ສ່ວນອີກເຈັດຄົນນີ້ບໍ່ໄດ້ ເຈັດຄົນນີ້ຖືຫຸ້ນຊື່ໆ ບໍ່ກ່ຽວກັນ. ເປັນຈັ່ງໃດ? ເຈົ້າ ອາຈານ ມີຄຳຖາມໜ້ອຍໜຶ່ງອາຈານ. ຢາກໃຫ້ອາຈານຍົກຕົວຢ່າງກໍລະນີທີ່ຊື້ປະກັນໄພແລ້ວລົງເປັນລາຍຈ່າຍ ຍົກຕົວຢ່າງຊື້ປະກັນໄພລ້ານກີບໃຫ້ພະນັກງານຜູ້ໜຶ່ງເນາະ ແລ້ວອາຈານວ່າຕ້ອງໄດ້ບວກລົງລາຍຈ່າຍໄປລ້ານກີບ ແລ້ວ ສະບາຍດີອາຈານ ນ້ອງຂໍລົບກວນສອບຖາມແດ່ອາຈານ. ຢ່າຟ້າວ ໃຫ້ຜູ້ຊາຍຖາມກ່ອນ ຜູ້ຊາຍຖາມກ່ອນ. ເອົາ ເຊີນ ເຊີນ. ໂດຍອາຈານ ໃຫ້ຜູ້ຊາຍຖາມກ່ອນ ໃຫ້ຜູ້ຊາຍຖາມກ່ອນ ລາວຖາມກ່ອນ. ເຊີນ ເຊີນກ່ອນ ເຊີນກ່ອນ. ເຈົ້າ ຂໍຕໍ່ເລີຍອາຈານ. ແລ້ວກໍລະນີທີ່ວ່າເຮົາຊື້ປະກັນໄພພະນັກງານ ສົມມຸດລ້ານກີບເນາະ ແລ້ວເຮົາລົງເປັນລາຍຈ່າຍ ທີ່ອາຈານວ່າລົງເປັນລາຍຈ່າຍໄດ້ ແລ້ວໃຫ້ໄປລົງບວກຜົນປະໂຫຍດຂອງພະນັກງານ ອາຈານອະທິບາຍຕື່ມຕົວນີ້ ໄປບວກເປັນຜົນປະໂຫຍດແບບໃດອາຈານ? ໄປລົງແບບໃດອີກຫັ້ນນະ? ໂຕນີ້ນີ້ນະ ລະແມ່ນວ່າ ຜົນປະໂຫຍດນີ້ມັນມີສອງຜົນປະໂຫຍດເນາະ ຜົນປະໂຫຍດທີ່ວ່າເປັນເດືອນກັບຜົນປະໂຫຍດທີ່ເປັນປີ. ຜົນປະໂຫຍດທີ່ເປັນປີນີ້ ເຮົາອາດຈະມາເວົ້າເລື່ອງວ່າ ໃຫ້ເຊົ່າເຮືອນເນາະ ເຊົ່າເຮືອນໃຫ້ພະນັກງານຢູ່ ສົມມຸດວ່າເປັນປີນີ້ ສົມມຸດວ່າທາງບໍລິສັດລະຈະມີນະໂຍບາຍຊະເນາະວ່າ ໃຫ້ບຸນຈັນນີ້ ໜຶ່ງມາແມ່ນປະກັນຊີວິດ ສົມມຸດເນາະ ໃນມູນຄ່າ 12 ລ້ານກີບຕໍ່ປີ ແລ້ວກະໃຫ້ຢູ່ເຮືອນຟຣີ ປີໜຶ່ງ 12 ລ້ານ ສົມມຸດ. ເພາະສະນັ້ນ ອັນນີ້ນີ້ ເຮົາເອີ້ນວ່າເປັນລາຍຈ່າຍ ຈ່າຍລ່ວງໜ້າກ່ອນກໍໄດ້. ຄັນຖາມວ່າບໍ່ຢາກບວກເຂົ້າໃນເດືອນນັ້ນເລີຍ ຄັນບວກເຂົ້າໃນເດືອນນັ້ນເລີຍ ແລ້ວເງິນເດືອນຈະສູງໃດ໋. ຄັນສົມມຸດວ່ານ້ອງຊິເອົາວ່າ ສົມມຸດວ່າໃນເດືອນນີ້ ສົມມຸດວ່າອາຈານລະມີເງິນເດືອນ 20 ລ້ານເນາະ ສົມມຸດເນາະ ນ້ອງລະປະກັນໄພຊີວິດໃຫ້ອາຈານ ສົມມຸດ 12 ລ້ານຊະຕໍ່ປີເນາະ ລະເອົາ 12 ລ້ານມາບວກກັບ 20 ລ້ານນີ້ເປັນ 32 ລ້ານຕໍ່ ມາຄິດໄລ່ອາກອນກຳໄລ ມາຄິດໄລ່ອາກອນລາຍໄດ້ຈາກເງິນເດືອນນີ້ ມັນຈະສູງໃດ໋. ເພາະສະນັ້ນ ອັນນີ້ເປັນ ເອີ້ນວ່າລາຍໄດ້ປີ ທີ່ວ່າບໍລິສັດໃຫ້ເປັນລາຍໄດ້ປີ ເຮົາແບ່ງສ່ວນໄດ້ ຄວາມໝາຍນະ ເຮົາແບ່ງສ່ວນເຂົ້າເທື່ອເດືອນ ເທື່ອເດືອນ ເທື່ອເດືອນ ເທື່ອເດືອນເນາະ. ໃຫ້ຢູ່ເຮືອນລ້າກໍຄືກັນ ຢູ່ເຮືອນລ້າເຮົາກໍສາມາດມາຫານເປັນປີໄດ້ ເພາະລາຍໄດ້ໂຕນີ້ມັນບໍ່ແມ່ນລາຍໄດ້ເດືອນເດ້ ມັນເປັນລາຍໄດ້ປີ. ເຮົາກໍແບ່ງສ່ວນລົງ ແບ່ງສ່ວນລົງໃຫ້ຜູ້ກ່ຽວ ອັນນັ້ນ ໃນອັນນັ້ນ ແຕ່ລະເດືອນນັ້ນ. ບັດນີ້ຄ່າເຊົ່າຂອງເຮົານີ້ ເຮົາກໍຢອດລົງກໍໄດ້ເນາະ ຄ່າເຊົ່າ ສົມມຸດວ່າ ອັນນ່າ 12 ລ້ານຫັ້ນນະເນາະ 12 ລ້ານໂຕນີ້ໃຫ້ເຂົ້າໃຈວ່າເຮົາສາມາດລົງເປັນລາຍຈ່າຍປົກກະຕິໄດ້ເນາະ ແຕ່ວ່າມັນຈະເປັນຜົນປະໂຫຍດຂອງພະນັກງານໂຕນີ້ນະ. ເພາະສະນັ້ນເຮົາອາດຈະຈົດດັດແກ້ເຂົ້າມາເປັນອັນນ່າ ອາຈານຮູ້ແຕ່ບັນຊີເກົ່າເດີ 641 ເປັນເງິນເດືອນ 643 ເປັນຜົນປະໂຫຍດທາງດ້ານວັດຖຸ. ພວກນ້ອງຊິຈົດເຂົ້າມາເຕັມ 100 ເລີຍກໍໄດ້ ຫຼືວ່າພວກນ້ອງຊິຈົດແບ່ງສ່ວນມາກໍໄດ້ ບໍ່ເປັນຫຍັງ. ຮັລໂຫຼ ເປັນຈັ່ງໃດ ພໍເປັນຄຳຕອບບໍ່? ເຈົ້າ ພໍເຂົ້າໃຈຢູ່ອາຈານ ພໍເຂົ້າໃຈແລ້ວ ແຕ່ວ່າອັນກໍລະນີ 12 ລ້ານທີ່ອາຈານຍົກໃຫ້ເນາະ ເຮົາອັນຕອນລົງລາຍຈ່າຍກໍໄປແບ່ງລົງລາຍຈ່າຍປີໜຶ່ງໄດ້ຄືກັນນະອາຈານເນາະ ແລ້ວກໍໄປແບ່ງລົງເລີຍ. ໂອເຄ ແມ່ນ ແຕ່ວ່າໃຫ້ນ້ອງເຂົ້າໃຈເດີ ລາຍຈ່າຍປົກກະຕິ 12 ລ້ານໂຕນີ້ມັນຈະຫາຍໄປໃດ ມັນຈະບໍ່ມີຕົວຕົນຢູ່ໃນພາກລາຍຈ່າຍເດ້. ເພາະຫຍັງ? ອັນນີ້ມັນໄດ້ບວກເຂົ້າກັບເງິນເດືອນຂອງພະນັກງານແລ້ວ. ຖ້າວ່າຢູ່ໃນພາກລາຍຈ່າຍ ນ້ອງກໍຍັງໂຊຢູ່ 12 ລ້ານຄ່າເຊົ່າເຮືອນ ແລ້ວ 12 ລ້ານໂຕນີ້ນ້ອງກໍມາບວກເປັນຜົນປະໂຫຍດທາງດ້ານວັດຖຸໃຫ້ແກ່ພະນັກງານອີກນີ້ ມັນຈະເບິ້ນເປັນ 24 ລ້ານໃດ໋. ເຂົ້າໃຈບໍ່? ອັນລົງສອງເບື້ອງບໍ່ອາຈານ ຫຼືລົງແຕ່ເບື້ອງດຽວຂອງມັນ? ລົງເບື້ອງດຽວແຫຼະເນາະ ລົງເບື້ອງດຽວໃນເບື້ອງຜົນປະໂຫຍດຂອງອັນພະນັກງານນີ້. ໂອເຄ ໂອເຄ ອາຈານ ໄດ້ຄຳຕອບແລ້ວ ຂອບໃຈ. ແຕ່ວ່າໂຕຂອງມັນສັບສົນນີ້ ມັນຊິບໍ່ສັບສົນໂຕນີ້. ອັນນີ້ແມ່ນປະສົບການອາຈານເຄີຍເຈີເດີ ມັນບໍ່ສັບສົນໂຕນີ້ ມັນສັບສົນຢູ່ບ່ອນວ່າ ສົມມຸດວ່າ ຄືເຄສອາຈານຍົກຕົວຢ່າງເນາະ ລະແມ່ນວ່າ 12 ລ້ານ 12 ເດືອນ ເດືອນລະລ້ານຕໍ່ໜຶ່ງຄົນນີ້ ມັນສະບາຍ ມັນງ່າຍ. ສົມມຸດເກີດວ່າເຮືອນຫຼັງນັ້ນ ບຸດລະນອນສາມຄົນ ບຸດລະນອນຫ້າຄົນ ບຸດລະນອນສີ່ຄົນ ບຸດລະນອນໜຶ່ງຄົນນີ້ນະ ມັນຈະສັບສົນໂຕນີ້ນະ. ເຮົາຊິໄປແບ່ງເຂົ້າເປັນຜົນປະໂຫຍດຂອງພະນັກງານຜູ້ທີ່ຈະມານອນນັ້ນ ມັນຈະສັບສົນໂຕນັ້ນພຸ້ນ. ແຕ່ວ່າໂຕທີ່ວ່າຄັນເປັນຄົນໂຄໂລນີ້ ມັນບໍ່ມີບັນຫາໂຕນີ້. ອັນໂຕທີ່ມັນສັບສົນນີ້ ມັນໂຕມັນຫຼາຍຄົນພຸ້ນ. ເດືອນນີ້ຜູ້ນີ້ນອນ 15 ມື້ ເດືອນນີ້ຜູ້ນີ້ນອນ 20 ມື້. ເພາະສະນັ້ນພວກນ້ອງຕ້ອງໄປເຮັດລະບຽບພາຍໃນຂອງບໍລິສັດໂລດ. ຖ້າເຈົ້ານອນຈັກມື້ນີ້ ຂ້ອຍຖືວ່າເປັນເທົ່ານັ້ນມື້ໂລດ ຈັ່ງຊີ້ນີ້ ແລ້ວເວລານັ້ນພວກນ້ອງຈະຄິດໄລ່ງ່າຍ. ເອົາ ເຊີນຜູ້ອື່ນ. ເດີອາຈານ ຂໍຖາມໜ່ອຍ ຢ່າງເຊັ່ນວ່າຜູ້ຖືຫຸ້ນທີ່ອາຈານເວົ້າຫວ່າງໜຶ່ງນີ້ວ່າ ຜູ້ຖືຫຸ້ນເຂົາເຈົ້າກໍເຮັດວຽກຢູ່ໃນຫັ້ນ ແລ້ວກໍຖືກແຕ່ງຕັ້ງມາ ຜູ້ຖືຫຸ້ນອາດຈະສອງສາມຄົນ ເຂົາເຈົ້າຖືຫຸ້ນຮ່ວມກັນ ກໍເຮັດວຽກຮ່ວມກັນ ໃນນາມເປັນພະນັກງານ ໃນນາມເປັນຜູ້ຖືຫຸ້ນເດ້ ເຂົາເຈົ້າກໍມີສິດທີ່ຈະຮັບເງິນເດືອນໄປຕາມລິດຂອງອາກອນເງິນເດືອນປົກກະຕິຕົວະອາຈານ? ໄດ້ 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 ຖ້າວ່າມີຕຳແໜ່ງງານຢູ່ໃນຫັ້ນນະ ຖ້າມີຕຳແໜ່ງຢູ່ໃນງານ ງານຢູ່ໃນຫັ້ນມັນໄດ້ ໄດ້ ບໍ່ເປັນຫຍັງ. ໂດຍ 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 ເຂົ້າໃຈ. ເອົາ ຜູ້ອື່ນ. ຜູ້ອື່ນ ຄືຊິໝົດເນາະ ຄັນໝົດລະມີແຕ່ມື້ອື່ນ 9 ໂມງ ເຮົາພໍ້ໜ້າກັນຄືເກົ່າ ແລະກະຢູ່ພາຍໃຕ້ຄອນເຊັບເກົ່າ ກໍຄືຖ້າວ່າມັນໃຜໄປກ່ອນ 9 ໂມງ 15 ນະ 40 ຄົນທຳອິດ ອາຈານຈະໃຫ້ 2 ຄະແນນຕື່ມເດີ ໃຫ້ 2 ຄະແນນຕື່ມ. ສຳລັບທາງບ້ານກໍບໍ່ຕ້ອງນ້ອຍໜ້າ ກໍເອົາ 1 ຄະແນນໄປຄືເກົ່າຫັ້ນແຫຼະເດີ ໄປເປັນຄະແນນຮອງທອງໄວ້ ບັດເວລາສອບເສັງວິຊາຊ່ວຍສາອາກອນລາວກັບສາກົນ. ຮັລໂຫຼ ມີຄົນຖາມຫວາ? ເນາະ ຄັນວ່າບໍ່ມີຫຍັງກໍມາຮອດນີ້ ອາຈານກໍຂໍຢຸດອ່ານບົດຮຽນພຽງແຕ່ເທົ່ານີ້ ແລ້ວມື້ອື່ນນີ້ແມ່ນ ມື້ອື່ນນີ້ແມ່ນເຮົາຈະສືບຕໍ່ນີ້ແມ່ນກົດໝາຍອາກອນມູນຄ່າເພີ່ມຈົນຈົບ ແລ້ວກະເຂົ້າສູ່ອາກອນຊົມໃຊ້ໜ້ອຍໜຶ່ງເນາະ. ອາກອນຊົມໃຊ້ກໍຄືອາຈານເວົ້າແຫຼະ ມັນກໍບໍ່ມີຫຍັງຍາກ ມັນບົດບາດດຽວກັນກັບອາກອນມູນຄ່າເພີ່ມແຫຼະ ພຽງແຕ່ບ່ອນແຕກຕ່າງຂອງມັນກໍຄື ສິນຄ້າໂຕນັ້ນແມ່ນຖືກອາກອນຊົມໃຊ້ຕື່ມຊື່ໆ. ແລ້ວອາຈານຈະຍົກເອົາບັນດາປະເດັນທີ່ວ່າມັນມີຄວາມແຕກຕ່າງກັນຫັ້ນ ເທົ່ານັ້ນຊື່ໆດອກເດີ. ເອົາ ມື້ອື່ນພໍ້ກັນ ຂອບໃຈເດີ. ເອົາ ເດີນທາງປອດໄພທຸກຄົນ ບາຍ. ໂດຍ ໂດຍ ຂອບໃຈອາຈານ. ໂອເຄ ໂອເຄ ເອົາ ຮອດຊົ່ວໂມງແລ້ວ ມື້ອື່ນນະ ປະມານ 20 ຄົນວິດແຫຼະ. ເຈົ້າ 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 ເອົາເດີ. ນ.